ຫຼ້ານ້ອຍຊິໃຫ້ຊ່າງເພິ່ນມາກໍ່ຕໍ່ຈາກພໍ່ ເພາະວ່າຄັນຊິຖ້າສູ່ພໍ່ວ່າງວຽກນະ ຄືຊິແບບບໍ່ແລ້ວຈັກເທື່ອ. ຊ່ວງນີ້ພໍ່ເພິ່ນກໍວຽກຫຼາຍເດ້ ເພິ່ນບໍ່ໄດ້ໄປໂຮງການດົນ ໄປແລ້ວກະໄປທຸກມື້ ໄປຊ່າງ ຄັນລວມທັງສອງຟາກຫັ້ນເນາະ ແມັດໜຶ່ງຫັ້ນ 80,000 ກີບລາວວ່າ ເປັນເງິນບາດກໍປະມານ 100 ປາຍນີ້ແຫຼະ ເອັຟຊີ. ທັກທາຍສະບາຍດີຍາມເຊົ້າເດີ ເອັຟຊີ ຂໍຕ້ອນຮັບເຂົ້າສູ່ຊ່ອງຫຼ້ານ້ອຍສາວລາວ. ຕອນນີ້ກໍເປັນເວລາ 8 ໂມງປາຍແລ້ວ ຫຼ້ານ້ອຍຊິອອກໄປປ່ອຍນ້ອງໆເພິ່ນ ໄປປ່ອຍງົວຂຶ້ນດົງຄືເກົ່າຫັ້ນແຫຼະ ເອັຟຊີ ຕາມເຄີຍ. ຫຼັງຈາກທີ່ປ່ອຍແລ້ວກະຊິໄປເລາະເບິ່ງເຫັດປວກພ້ອມ ເພາະວ່າຊ່ວງນີ້ກະຄືວ່າແຫຼະເນາະ ລະດູເຫັດປວກເກີດ. ເສຍດາຍແຕ່ວ່າບໍ່ໄດ້ເລາະເຕັມທີ່ ຕ້ອງໄດ້ເຂົ້າໄປປ່າເລິກພຸ້ນແຫຼະຄ່ອຍຊິໄດ້. ແຕ່ວ່າອັນນີ້ກະຄືຢູ່ບ້ານຄົນດຽວ ພໍ່ເພິ່ນກະໄປວຽກ. ຄັນແມ່ຢູ່ນຳຫັ້ນນະ ສອງແມ່ລູກກະຊິໄດ້ພາກັນໄປເລາະ ກະຊິໄດ້ເຫັດຫຼາຍຄືແຕ່ລະປີຢູ່. ປີນີ້ຫຼ້ານ້ອຍຢູ່ຄົນດຽວກະບໍ່ກ້າໄປໄກ. ມື້ເຊົ້ານີ້ພໍ່ເພິ່ນໄປເລາະຟາກອັນປ່າຟາກທາງນີ້ນະ ເພິ່ນກະໄດ້ມາ ເພິ່ນວ່າເຫັດກຳລັງເລີ່ມເກີດ ເພິ່ນວ່ານີ້ ໄດ້ເຫັດປວກຈິກມາປະມານນີ້ເລີຍ. ຫອມໆ ເຫັນພໍ່ໄດ້ແນວນີ້ກະອົດໃຈບໍ່ໄດ້ ວ່າຊິຂໍພໍ່ໄປເລາະແລ້ວ ພໍ່ບໍ່ໃຫ້ໄປ ເອັຟຊີ. ຫຼ້ານ້ອຍກໍເລີຍວ່າຂໍໄປແຖວໃກ້ໆບ້ານໄດ້ບໍ່ ແບບທີ່ແບບມັນຢູ່ແບບແຄມທາງອີ່ຫຍັງຊີ້ນະ ພໍ່ກໍໃຫ້ໄປ ແຕ່ວ່າເພິ່ນກໍຢ້ຳວ່າຢ່າໃຫ້ເຂົ້າປ່າເລິກເດີ ຢ້ານເປັນຫ່ວງ ເພິ່ນວ່າ. ຫຼ້ານ້ອຍກໍຊິແຫຼະ ໄປເລາະແຖວໃກ້ໆນີ້ແຫຼະ ຕາງໄລ່ງົວອອກໄປ ແລ້ວກໍຍ່າງນຳກົ້ນງົວນຳແຄມທາງ ແລ້ວກໍຍ່າງຊອກນຳແຄມທາງ ແນມເບິ່ງ ດົມກິ່ນດົມຫຍັງໄປ ບໍ່ກ້າເຂົ້າເລິກເດ້. ຄັນແມ່ຢູ່ນີ້ ໂອ້ຍ ສອງແມ່ລູກໄປອ່ອງແອ່ງອ່ອງແອ່ງຢູ່ໃນປ່າເຫັດພຸ້ນແຫຼະ. ປະ ໄປປ່ອຍນ້ອງໆເພິ່ນ ໄດ້ກະຕ່າເຫັດ ມາເບິ່ງວ່າຫຼ້ານ້ອຍບໍ່ໄດ້ເຂົ້າປ່າເລິກນີ້ຊິໝານບໍ່. ຊິໄປເບິ່ງຢູ່ບ່ອນອັນນ້າສາວກັບນ້າບ່າວເພິ່ນເກັບນຳ ຢູ່ດິນນ້າສາວຫັ້ນນະ. ໂຕນັ້ນຫັ້ນມັນຈະແປນແລ້ວ ມັນບໍ່ໄດ້ເປັນປ່າດອກ ໄປເລາະເບິ່ງແຖວນັ້ນ. ຊ່ວງນີ້ກະລະດູການເຫັດປວກກຳລັງເລີ່ມຂຶ້ນແນ່ ຄົນກະວຸ່ນວັ່ນວຸ່ນວັ່ນໄປຫາ. ແມ່ນບໍ່? ໂຕນີ້ແມ່ນອັນນັ້ນ ຢູ່ເຕົາຖ່ານ ແຕ່ວ່າບໍ່ທັນໄດ້ເຫັນເກີດເວີຍ. ມື້ໃດເພິ່ນຊິເກີດເດ້ ຢູ່ແຖວນີ້? ຫຼ້ານ້ອຍຄອງຈອບເຊົ້າຈອບແລງຢູ່ ຍັງບໍ່ເຫັນວີ່ແວວຊະ. ຢູ່ເຕົາຖ່ານນີ້ ໄປ ເຈົ້າ ອອກໄປກິນຫຍ້າໄປ. ປ່ອຍພວກເພິ່ນແລ້ວກໍຊິໄປຫາເຫັດນີ້ແຫຼະ ຕາງເອົາໂຕງົວນີ້ແຫຼະເປັນໝູ່ໄປນຳ. ໄປ ເກືອ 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 ອອກມາ ໄປ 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 ອອກມາເລີຍ. ມາເດີ ທາງຟາກນັ້ນນະ ງູຊິໄປເບິດແລ້ວໃດ໋. ໃຫ້ເພິ່ນນອນນອກປະມານ 3 ຄືນນີ້ແຫຼະ ຮູ້ສຶກວ່າຕົນໂຕກໍງາມຂຶ້ນ ໄຄແດ່. ແຕ່ກີ້ລະແມ່ນອັນ ນອນໃນຄອກລະແຫຼແທ້ແຫຼວະ ອອກມານາງນີ້ບໍ່ໃຫ້ໄປ. ນາງສາມຂານີ້ຈະມັດໄວ້ຂັງໄວ້. ນີ້ປ່າທີ່ພໍ່ເພິ່ນເອົາມື້ເຊົ້ານີ້ກໍຢູ່ນີ້ແຫຼະ ໃກ້ໆນີ້. ຫຼ້ານ້ອຍຊິໄປເບິ່ງຢູ່ບ່ອນອັນ ສວນນ້າບ່າວກ່ອນ ແລ້ວຄ່ອຍຊິຍ່າງມາເບິ່ງຢູ່ນີ້. ພານ້ອງໆອອກເດີນທາງໄປກິນຫຍ້າກັນ. ໄຄແນ່ເນາະ ບໍ່ໄດ້ນອນໃນຄອກນະ ໂຕງາມໆ ເລີ່ມສະອາດແລ້ວເດ້ ເຖືອກັບຫຍ້າ ຍ່າງມາທາງຫຼັງ ລຽນແຖວອີກໄດ໋. ໄຄແຕ່ວ່າມີນາງຜິງນາງປາຍມານຳ ເປັນໝູ່. ນີ້ ນາງອັນນັ້ນ ໂຕແມ່ໄດ້ຫັ້ນ ໂຕສີລາຍໆ ງົວນ້ອຍ. ເດີນໄວໆໜ່ອຍຈ້າ. ທັກທາຍກ້ອງແດ່. ເຮລໂລ. ພໍ່ເພິ່ນວ່າງົວໂຕນີ້ຍ່າງຄືຊ້າງ ເທົ່ານ້ຳຫູ ຍ່າງຄືຊ້າງບໍ່? ຫູເພິ່ນຕູບລະຍາວເດ້. ເຮລໂລ ເຮລໂລ. ໄປ ດຽວຊິພາໄປສົ່ງລູກໆໄປກິນຫຍ້າກັນເລີຍ. ເດ້ ມີໝູ່ນາງຜິງນາງປາຍມານຳ ມີເພື່ອນ. ປ່າບວກນີ້ກໍໜ້າຈະມີແຫຼະ ແຕ່ວ່າກໍຊິບໍ່ຫຼາຍທໍ່ບວກທີ່ພໍ່ເພິ່ນຫາ. ນີ້ ໂຕແຄມທາງນີ້ ປາຊິວ ປາຂ້ອນກໍໜ້າຈະມີຢູ່. ຄັນໃຫ້ເພິ່ນນ້ຳແຫ້ງອີກໜ້ອຍໜຶ່ງ ແລ້ວຄ່ອຍມາສາ. ໄປ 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 ຍ່າງໄວໆແດ່ ຟ້າວໄປຫາເຫັດ. ປ້າ ດອກໃຫຍ່ແທ້ ແຕ່ວ່າເພິ່ນຖືກອັນແມງກັດເບິດລະ. ລະນ້ອຍ ໂອ້ ເພິ່ນຈົນເນົ່າເດ້ດອກນີ້. ໂອ້ ດອກນີ້ຈົນເນົ່າລະ. ເຫັດປວກຕາບຈົນວ່າເກີດແລ້ວ. ບໍ່ໄດ້ເຫັດເປັນໝູ່ ກໍໄດ້ເຫັດປວກຕາບດອກໜຶ່ງ ທີ່ແບບປວກແຫ້ນ. ລະນ້ອຍເລາະແທ້ເລາະວ່າກໍບໍ່ເຫັນ. ເປັນແນວໃດນໍ ເຫັດປວກຈິກເຮົາ ກາຍຍາມເກີດແລ້ວບໍ? ມາເກືອຍຸງຊື່ໆວ່າມື້ນີ້. ນີ້ ຍ່າງຈົນສຸດທາງລະນ້ອຍໄດ້ເຫັດດອກດຽວ. ໂຕນີ້ແມ່ນຂອງພໍ່ມື້ເຊົ້ານີ້. ເຖິງວ່າຊິບໍ່ໄດ້ເຫັດຫຼາຍ ແຕ່ວ່າມື້ນີ້ກະພູມໃຈ ເພາະວ່າໄດ້ບຸນ FC. ລະນ້ອຍບໍລິຈາກເລືອດສຸດທາງເລີຍ. ຍ່າງເຂົ້າປ່າ FC ຍຸງຫຸ້ມ ວ່າແທ້ວ່າບໍລິຈາກເລືອດພໍໄດ້ບຸນເນາະ ບໍ່ໄດ້ເຫັດກະໄດ້. ນີ້ ໄດ້ດອກອັນດຽວ. ໂຕນີ້ຈະເປັນເຫັດປວກຕາບ. ຈັກຊິເອີ້ນວ່າດອກໜຶ່ງໄດ້ບໍ່ນີ້ ເພາະວ່າມັນຫາຍໄປປະມານ 2.5 ແຫຼະ. ດອກນີ້ຊິເຫຼືອຢູ່ 7.5. ຕະຫຼົກເດ້. ຈັກເພິ່ນໄປໃສເບິດ. ຄືວ່າປີນີ້ລະນ້ອຍຄືວ່າບໍ່ໝານເນາະ ເລາະແທ້ເລາະວ່າກໍບໍ່ໄດ້. ອັນນີ້ກະຊິເອົາໄວ້ແຈ່ວມື້ແລງຊະ ໄວ້ບ່າຍເຂົ້າ. ໄດ້ບ່າຍໜຶ່ງພຸ້ນເດ້ນີ້. ມື້ອື່ນເອົາໄວ້ໄປຊອມເບິ່ງຟາກທາງນີ້ ເພາະວ່າພໍ່ເພິ່ນວ່າມັນໜ້າຈະເລີ່ມເກີດແລ້ວແຫຼະເດ້ ໄປເກັບມາ. ພໍດີມາຮອດເຮືອນແລ້ວໄປຍ້າຍໄອ້ຄູນຢູ່ນີ້ລະ ເຫັນອັນນັ້ນ FC ເຫັນຂີ້ເຫຼັກ ຊິພາ FC ໄປເກັບ ເອົາມາຕົ້ມໄວ້ ໃຫ້ເພິ່ນຈືດໄວ້ ມື້ໃດຢາກອ່ອມກະຄ່ອຍອ່ອມເນາະ ຕົ້ມປາໃສ່ຕູ້ເຢັນໄວ້. ເກັບເຂົ້າວ່າຈັ່ງໃດເພິ່ນຊິແກ່ກຳລັງອ່ອນໆ ບໍ່ໄດ້ເຫັດກະຊິກິນຂີ້ເຫຼັກເອົາ. ນີ້ ເພິ່ນຈັ່ງວ່າເລີ່ມແກ່ແລ້ວເດ້ນີ້ ໂຕອ່ອນກະຊິບໍ່ມີຫຼາຍປານໃດ. ເກັບເມນູຂອງໂປດລະນ້ອຍອີກຢ່າງໜຶ່ງເດ້ນີ້ ອ່ອມຂີ້ເຫຼັກ. ນີ້ໂຕອ່ອນກະມີຢູ່. ແຍກເອົາ. ເບິ່ງນັ້ນລົມແທ້ລົມວ່າ ບັນຍາກາດດີຢູ່ ແຕ່ວ່າຫາກບໍ່ມີຝົນ ລົມວອຍໆ. ປ່າຄືຢູ່ສູງແທ້ນໍ ສູງກະດໍ້ກະເดี้ຍ. ຄັນຊິເອົາໄມ້ມາເຂ່ຍເອົາກະຢ້ານສາຍໄຟກະປານນັ້ນ. ຫົວນີ້ນອນໄວ້ບໍ່ສ່ຽງດີກວ່າ. ໄດ້ປະມານສ່ຳນີ້ແຫຼະ. ໄປລໍເກັບໜ້າທາງຕື່ມ. ແຖວນີ້ແບບມີອັນໝໍ້ແບ່ງສາຍໄຟນີ້ນະ ຢ້ານເພິ່ນລາມໃສ່ຕົ້ນໄມ້ຊີ້ນະ ຕົ້ນໄມ້ດິບຊີ້ ລະນ້ອຍຢ້ານ. ເກັບກະເກັບຄົນດຽວນະ ລົ້ມຕຶງລົງບໍ່ເຫັນໃຜ ບໍ່ມີໃຜເຫັນຊະລະ. ນີ້ ເກັບແຖວນີ້ເອົາ. ວ້າວ ຍອດງາມຢູ່ເດ້. ຢູ່ຊິ ໂອ້ ເພິ່ນອັນແປງທາງ ເພິ່ນແກະແບບອອກແລ້ວເດ້ນີ້. ລະນ້ອຍມາຖ່າຍມື້ນັ້ນຍັງມີແບບອ້ອມມັນຊີມັງຢູ່. ເອົ້າ ຍາດເອື້ອຍເຂົ້າກ້ອງ ຈັກພິງຈັກປາຍ. ເຮັດເສັ້ນໜັງຫຼາຍໆ ອ່ອມກິນມື້ແລງບໍ? ຊິທັນໄດ້ກິນບໍ່ນໍ? ເອົາໄປຕົ້ມປາໄວ້. ນີ້ ຍອດເພິ່ນບໍ່ຢາກງາມປານໃດເວີຍ ບ່ອນນີ້ ຝົນບໍ່ຕົກປານໃດ. ເພິ່ນແກະແບບອອກແລ້ວກໍງາມເລີຍ. ເລີ່ມເອົາເຫຼັກມາວາງໄວ້ລະ. ເພິ່ນຊິເທທາງເທິງເດ້ບາດນີ້. ເທແລ້ວເພິ່ນກໍໜ້າຈະເຮັດ ເທຊີມັງ ອີກດົນຢູ່ນີ້. ແຖວນີ້ລານ້ອຍຊິໄດ້ທ່ຽວທາງຄອນກຣີດແລ້ວ. ລົງມາຫຍັງເດ້ຜິງ? ຂຶ້ນບໍ່ໄດ້ຫັ້ນເດີ ຂ້ອຍບໍ່ໄດ້ອຸ້ມເຈົ້າຂຶ້ນເດີ. ນັ້ນ ເຂົ້າໄປອັນນັ້ນຮຽບຮ້ອຍ. ວ້າ ບ່ອນເຊົ່າຮົ່ມຄັກເດ້ນີ້. ມີຄົນມານອນຢູ່ນີ້ບໍ່ນີ້? ພໍດີເຮັດຮ້ານແລ້ວ ທາງຄອນກຣີດກໍໜ້າຈະແລ້ວ. ນີ້ ຮ້ານເຮົາກໍຍັງຄືເກົ່າ ຍັງບໍ່ໄດ້ຕໍ່ອີ່ຫຍັງເລີຍ ພໍ່ເພິ່ນໄປວຽກ. ປ້າ ຍອດຢູ່ນີ້ງາມເດ້. ຢາກຫຍາບໆເນາະ. ບໍ່ຢາກງາມປານໃດ ຝົນເພິ່ນບໍ່ຄ່ອຍຕົກ ແລ້ວຍອດຂີ້ເຫຼັກກໍເປັນຫ່ຽວໆຊະ. ໂອ້ ຄັນຝົນມານີ້ງາມປານໃດ. ມັນບໍ່ຢາກງາມປານໃດນະ FC ຂີ້ເຫຼັກເດ້. ເພ້ຍກໍມີບາງອັນ ຊິໄດ້ໄປລ້າງດີໆເດ້ນີ້ ຫຼືວ່າບໍ່ເອົາໂຕນີ້ ຊິໄຈ້ອອກກ່ອນ ໂຕມັນມີເພ້ຍນີ້ຊິບໍ່ກິນ. ບໍ່ງາມປານໃດເນາະ ງາມແຕ່ຝຸ່ມດຽວ ບ່ອນທີ່ມັດງົວອ້າຍຄູນໄວ້ມື້ກີ້ນີ້. ໜ້າບ້ານລານ້ອຍມີຕົ້ນມະກອກຕົ້ນໜຶ່ງນີ້ ເພິ່ນເປັນປະມານ 40-50 ໜ່ວຍແຫຼະ ມັນບໍ່ທັນໄດ້ສຸກ ເອົາລອງມາ. ໂຕນີ້ຈະເປັນມະກອກແນວຕຳ ແນວຕຳບັກຫຸ່ງ ຕຳສົ້ມ. ພໍດີໃຫ້ເພິ່ນສຸກແລ້ວຄ່ອຍໄປແໝັ້ນ ເອົາມາໄວ້ຕູ້ເຢັນ. ເປັນໝາກປີແລກມະກອກກໍໄດ້ເດ້. ລານ້ອຍໄດ້ປະມານນີ້ ຄັນເຮັດອ່ອມກໍຊິໄດ້ຢູ່ຖ້ວຍໜຶ່ງ ໃສ່ໜັງຫຼາຍໆ ພໍໄດ້ຄາບໜຶ່ງໄປເດ້ນີ້. ຕົ້ມປາໄວ້. ລານ້ອຍຊິໃຫ້ຊ່າງເພິ່ນມາກໍ່ຕໍ່ຈາກພໍ່ ເພາະວ່າຄັນຊິຖ້າຊົ່ວພໍ່ວ່າງວຽກຫັ້ນນະ ຄືຊິແບບບໍ່ແລ້ວຈັກເທື່ອ. ຊ່ວງນີ້ພໍ່ເພິ່ນກໍວຽກຫຼາຍເດ້ ເພິ່ນບໍ່ໄດ້ໄປໂຮງການດົນ ໄປແລ້ວກະໄປທຸກມື້ ໄປແຕ່ເຊົ້າແລ້ວກະກັບຄ່ຳອີກ ບໍ່ມີເວລາໄດ້ມາກໍ່ເລີຍ. ເຫຼືອຢູ່ປະມານໜ້ອຍໜຶ່ງຊີ້ນະ ໂຕນີ້ ສອງຟາກນີ້ແຫຼະ FC ລານ້ອຍຊິໃຫ້ຊ່າງເພິ່ນມາກໍ່ເລີຍຊະ. ມື້ຄືນນີ້ກະລົມລາຄາກັບອ້າຍເພິ່ນ ເພິ່ນມັກມາຕີບຸ້ນຊຸມແຊວນຳເຮົານີ້ແຫຼະ ລົມລາຄານຳເພິ່ນຫັ້ນແຫຼະ ຖາມວ່າແມັດໜຶ່ງຫັ້ນເທົ່າໃດ. ເວົ້າເລື່ອງຊ່າງ ຄັນລວມທັງສອງຟາກຫັ້ນເນາະ ແມັດໜຶ່ງຫັ້ນ 80,000 ກີບລາວວ່າ ເປັນເງິນບາດກໍປະມານ 100 ປາຍນີ້ແຫຼະ FC ທັງສອງຟາກ. ຄັນສົມມຸດວ່າແມັດຟາກດຽວລະແມ່ນຈະຢູ່ປະມານ 40,000 ເຄິ່ງໜຶ່ງ. ແມັດມົນທົນບໍ ເພິ່ນແທກກັນ. ລານ້ອຍກໍບໍ່ເຂົ້າໃຈປານໃດເລື່ອງນີ້ ຖາມນັ້ນແຫຼະ ທັງສອງຟາກຊິ ເພິ່ນວ່າເພິ່ນຫຼຸດໃຫ້ເຮົາ ຄັນເອົາຢູ່ບ່ອນອື່ນຫັ້ນ ໄລ່ແຕ່ຟາກດຽວຫັ້ນ ແມັດໜຶ່ງ 60,000 ຄັນຟາກດຽວເອົານຳເຮົານີ້ ຫຼຸດໃຫ້ 40 ຫຼຸດ 20,000 FC. ລອງຖາມພໍ່ກ່ອນວ່າພໍ່ເພິ່ນໂອເຄບໍ່? ກໍຊິໄດ້ຈ້າງຫັ້ນແຫຼະ ລານ້ອຍຢາກຈ້າງ ຢາກເລັ່ງໃຫ້ມັນແລ້ວຫັ້ນນະ ຢາກແລ້ວພາຍໃນປີນີ້ ບໍ່ຮູ້ວ່າຊິໂອເຄບໍ່. ກະໂລ້ເພດານອີ່ຫຍັງກະຊິບໍ່ຟ້າວເຮັດດອກ ມັນບໍ່ທັນໄດ້ຈຳເປັນຫັ້ນນະ. ຢາກກໍ່ຢາກໂບກນີ້ໃຫ້ມັນແລ້ວ ແລ້ວກະໄດ້ເອົາປະຕູອັນມ້ວນມາໃສ່ ຮັກສາຄວາມປອດໄພດີໆຫັ້ນແຫຼະ ແລ້ວກະເອົາເຄື່ອງມາຂາຍເລີຍ. ຄັນຊິຖ້າປູກະໂລ້ ເຮັດເພດານຊີ້ ມັນກະຊິເສຍງົບຫຼາຍ ອັນນັ້ນຄ່ອຍເວົ້າກັນນຳຫຼັງຊະ ເອົາໄວ້ນຳຫຼັງເພດານກັນເລີຍ ເພາະວ່າໄມ້ເຮົາກະໃສ່ແຈບໆທາງເທິງເອົາ. ເຮັດແບບຮ້ານບ້ານໆນີ້ນະ ແບບວ່າບໍ່ໄດ້ເຮັດຫຼູຫຼາຍ. ພໍ່ເພິ່ນຫັ້ນຢາກເຮັດປູກະໂລ້ພ້ອມ ຢາກອັນນັ້ນພ້ອມບາດດຽວຊີ້ ມັນກໍຄືຊິອີກດົນ. ລານ້ອຍຊະວ່າເລັ່ງຢາກເປີດກ່ອນ. ຄືຄວາມອັນຄິດພໍ່ນີ້ ເພິ່ນຢາກເຮັດໃຫ້ມັນລຽບຮ້ອຍ ແບບວ່າງາມໆ ບາດດຽວຫັ້ນນະ. ຄືງົບເຮົາກໍບໍ່ໄດ້ມີຫຼາຍ ເຮົາກໍຢາກແພງໄວ້ໄປໃສ່ຊື້ເຄື່ອງເນາະ ຈັ່ງໃດເຮັດຮ້ານງາມໆ ລະບໍ່ມີເຄື່ອງເຂົ້າ ກໍປານບໍ່ວ່າແຫຼະ. ນີ້ຄືເສົາ ເສົາໂຊນີ້ກະເປັນຄວາມຄິດຂອງພໍ່ຄືກັນນີ້ ແຕ່ວ່າໄດ້ເຮັດມາແລ້ວກະບໍ່ເປັນຫຍັງ. ນີ້ເສົາໂຊເພິ່ນກະໄດ້ຈ້າງຊ່າງມາ ເລື່ອງງາມກະງາມຢູ່ ແຕ່ວ່າຄວາມຄິດຂອງເຮົາ ຄັນເຮັດທຳມະດາແລ້ວກະເອົາເງິນໄປຊື້ເຄື່ອງ ມັນກະຊິອັນນັ້ນກ່ອນ. ບໍ່ເປັນຫຍັງ ຕາມໃຈລາວເທື່ອໜຶ່ງ ແຕ່ວ່າເພດານກັບກະໂລ້ນີ້ຊິບໍ່ຟ້າວ ຊິບໍ່ຟ້າວຕາມໃຈ. ຄືພື້ນນີ້ເຮົາແບບອັນເອົາຊື້ຜ້າຢາງມາປູແລ້ວກໍແລ້ວເນາະ ມັນບໍ່ໄດ້ອັນນັ້ນປານໃດ. ເວລາລ້າງກໍງ່າຍຢູ່ດອກ ເອົາຜ້າຢາງມາປູ. ຊິຈ້າງຊ່າງໃຫ້ເພິ່ນກໍ່ຊ້ຳເລີຍ ນ້ອຍໆກໍໄດ້ ກໍ່ຊ້ຳແລ້ວກໍໂບກເນາະ ໂບກແລ້ວ ແລ້ວກໍໃສ່ປະຕູມ້ວນສ່ຳນີ້ແຫຼະ ສາມຢ່າງ. ຄັນແລ້ວໃນສາມຢ່າງນີ້ ກໍຊື້ເຄື່ອງເຂົ້າໄດ້ເລີຍນີ້ ແລ້ວກໍຊື້ຜ້າຢາງມາປູ ແລ້ວກໍໃຫ້ພໍ່ເພິ່ນເອົາໄມ້ໄປຊອຍ ເພື່ອວ່າຈະມາເຮັດຮ້ານວາງເຄື່ອງວາງຫຍັງ. ຮ້ານວາງເຄື່ອງເຮົາກໍຊິເຮັດເອົາເປັນຮ້ານໄມ້ ຕາມງົບຫັ້ນແຫຼະ ມີເງິນຄ່ອຍໄປຊື້ຮ້ານເຫຼັກຮ້ານຫຍັງງາມໆ. ລົມວອຍໆ ເຢັນດີ ເບິ່ງຂີ້ເຫຼັກລະນ້ອຍເອົາບໍ່ເຖິງ. ໂຕຢູ່ເທິງຫັ້ນຍອດງາວແທ້ ແຕ່ລະນ້ອຍຢ້ານສາຍໄຟຫັ້ນນະ ຢ້ານເພິ່ນຮົ່ວເພິ່ນຫຍັງໃສ່ຕົ້ນໄມ້ ຊິກະຢ້ານ ບໍ່ກ້າໄປປີນເອົາ. ນີ້ລົມເຢັນວອຍໆ ແຕ່ວ່າບໍ່ມີຝົນ. ເດົາເບິ່ງນີ້ ຄັນເພິ່ນໄດ້ມານີ້ ໜ້າຈະມາແຮງຝົນບ້ານລະນ້ອຍ. ແຖວນະຄອນຫຼວງນີ້ຍັງບໍ່ຕົກ ຄັນເພິ່ນໄດ້ມານີ້ໜ້າຈະແຮງ. ເບິ່ງຈາກອັນເຫັດປວກຂາຍາວໆນັ້ນນະ ເພິ່ນຢ້ານນ້ຳເດ້ເນາະ ເພິ່ນຄ່ອຍເຮັດຂາຍາວ.